ຄ່ປ້ອມທຸກຄົນ. ສະບາຍດີທຸກຄົນນະ ມື້ນີ້ເຮົາຈະໄປຫຼິ້ນບຸນທາດຫຼວງ. ບໍ່ເຄີຍເຫັນທາດຫຼວງ ກໍຈະມາເບິ່ງ ຫຼັງທາດຫຼວງ ທາດຫຼວງຫັ້ນແຫຼະ ເຂົ້າໄປຫັ້ນ ມາເມັດເຮືອນ ສາມສີ່ຄົວເຮືອນມາເມັດ ມີຄົວເຮືອນເອງໂຍນແລ ຄົວເຮືອນຕູ້ແລ ຄົວເຮືອນຕາແລ ເຂົ້າໄປກ່ອນຄົວເຮືອນໜຶ່ງ. ດຽວໄປກິນບຸນ 10 ຄົນນະນີ້ ຄັນເຂົາກວດມາດຕະຖານນີ້ ຄືວ່າໄດ້ລົງເບີດລະ ນ້ຳໜັກເກີນ. ຄົນໂຄດຫຼາຍເລີຍ ຄັນມາແຕ່ເວັນນີ້ ໂອ້ໂຫ ສູດຂີ້ເຕົ່າກັນໄປພາງໆ. ຂາດບໍ່ໄດ້ເດີ ມາຫຼິ້ນບຸນທາດຫຼວງນີ້ຕ້ອງສັກປຸງເປົ້າ. ໄດ້ມາສອງອັນ ຊື້ອັນໜຶ່ງໄດ້ສອງອັນ. ເຂົາເຈົ້າລືມເອົາສິ້ນມານຳ ເພາະຜູ້ຍິງຕ້ອງໃສ່ສິ້ນຈຶ່ງຈະເຂົ້າມາໄດ້. ເພາະສະນັ້ນເຮົາກໍຕ້ອງໄດ້ເໝົາມາວຽນເອງ. ເຮົາຕ້ອງຫາທີ່ວ່າງອັນໜຶ່ງແລ້ວລະ ສອງອັນບໍ່ໄຫວ. ດຽວຊອກຫາທີ່ວ່າງ. ໃນທີ່ສຸດເຮົາກໍອອກມາໄດ້ຮອບ. ຕອນນີ້ເຮົາຈະເຂົ້າໄປໃນເຮືອນຊົນເຜົ່າ ແຕ່ບໍ່ຮູ້ວ່າຄ່າປີ້ເຂົ້າເທົ່າໃດ. ດຽວເຮົາມາເບິ່ງວ່າຄ່າປີ້ເຂົ້າເທົ່າໃດ. ມັນມີແນວກິນຢູ່ໃນ ເຂົາບໍ່ໃຫ້ຟຣີບໍ່ເນາະ? ເຂົາບໍ່ໃຫ້ເຂົ້າຟຣີບໍ່? ອໍ ທາງເຂົ້າທາງນີ້. ຜູ້ໜຶ່ງ 4000 ກີບ. ປະມານເບິ່ງນີ້ຊິມີ ບໍ່ວ່າຈາກການສະແດງ ຈາກເຜົ່າຫຍັງບໍ່ຮູ້. ເຮົາກໍອອກມາຈາກບຸນແລ້ວ ສຸດທ້າຍມາຈົບຢູ່ເບຍຄືເກົ່າ. ບຸນທາດຫຼວງປີນີ້ກໍໜ້າຈະສ່ຳນີ້ລະ ຈົບຢູ່ເບຍຮະ. ເທົ່ານີ້ລະ ບາຍບາຍ.